ພີ່ນ້ອງ ກິນເຂົ້າແຊບໆນຳກັນ. ສະບາຍດີ ສະຫວັດດີພີ່ນ້ອງ ມາເດີກິນເຂົ້າເຊົ້າ ເຂົ້າເຊົ້າ 2 ໂມງ 12 ໂມງ ກິນເຂົ້າຖ້ວຍດຽວມື້ນີ້ ຮ້ອນໂດດໆເດີ. ຂົ້ວປູອັດພີ່ນ້ອງ. ແຊບ. ມື້ນີ້ບໍ່ມີແນວກິນ ກິນຂົ້ວປູອັດ ແຊບຢູ່. ຮ້ອນ ອຸ່ນນະ. ກິນເຂົ້າກັບຫຍັງນໍ ພີ່ນ້ອງທາງບ້ານເຮົາ ທາງຕ່າງປະເທດຄືກັນນະ ກິນເຂົ້າຫຍັງນໍ? ມື້ນີ້ເປັນກາງຄືນແລ້ວເນາະ ຍັງບໍ່ທັນໄດ້ກິນດອກເນາະ ຍັງນອນຢູ່ເນາະ. ຕື່ນມາ ພໍ່ເຖົ້ານົກອັນນັ້ນມັນຄືບໍ່ບິນວະ? ຈະບໍ່ໄດ້ປິ່ນໃສ່ລົມນະ ມັນຄືບໍ່ປິ່ນນີ້ນະ? ຫຸງເຂົ້າເຈົ້າແລ້ວກໍກິນນະ. ວານຄືນນີ້ບໍ່ໄດ້ກິນເຂົ້າເດີ ບໍ່ມີຄລິບກິນເຂົ້າຢູ່ບັບເຟຂະໜາດນັ້ນ. ຮ້ອນເດ້ພີ່ນ້ອງເອີຍ ເຂົ້ານອນ. ຂົ້ວເຂົ້າຂົ້ວເອົາເຈົ້າ ເອົາ ເຮັດດາບຊີ້ນຫັ້ນນະ. ແຕ່ຂ້າພໍ່ມັນເອົານົກມາ ແຕ່ຂ້າເອົານົກມາ ນົກບິນໄດ້ຫຼາຍນີ້ເນາະ ນົກຢູ່ກາງບ້ານໄດ້ຫຼາຍວ່າ. ເຮັດເປັນກະແຊບ ຂົ້ວໃສ່ກະດຳ ຂົ້ວປູອັດກັບເນື້ອໝູຈັກໜ່ອຍໃສ່ ແຊບຢູ່. ໄປການຈະເອົາແກງໄປຕຸ. ໂອ້ຍ ບໍ່ໄດ້ໄປງ່າຍດອກ ຟ້າວແກງໄວໂພດ ຍັງອີກ 2 ວັນ. ມື້ນີ້ເງົາຝົນເບິດມື້ຢູ່ເນາະພີ່ນ້ອງ ບໍ່ແດດ ມືດຄຶ້ໆຢູ່. ມືດ ມືດຝົນ. ນົກຫຼາຍຂະໜາດພີ່ນ້ອງ ມືດຟ້າມືດຝົນ ນົກບິນ ຊົມອາກາດ. ຮ້ອນ. ກິນເຂົ້າເຊົ້າໄດ້ນີ້ພີ່ນ້ອງ. ກິນເຂົ້າເຊົ້າແລ້ວແລງເດີລະນີ້. ກິນເຂົ້າເຊົ້າ ເປັນເຂົ້າແລງ ເປັນເຂົ້າແລງເຂົ້າເຊົ້າ. ຕົວນັ້ນໄດ້ໄປປິ່ນໝາກໄມ້ສວນເນາະ. ຊື້ບັກປິ່ນມາ ເຮົາບໍ່ປິ່ນ. ຮ້ອນເດ້ພີ່ນ້ອງ ກິນບໍ່ໄຫວນີ້ ກິນຊ້າໆ ມັນຮ້ອນ. ແຊບ ກິນເຂົ້າເຈົ້າໃຫ້ຫອມດີ. ພໍ່ເຖົ້າບໍ່ເຂົ້າມາ ພັດ ອັນນັ້ນ ໝໍ້ອົບເພິ່ນມອດເດີ. ຂໍອະນຸຍາດເດີພີ່ນ້ອງ ເປີດໝໍ້ໃຫ້ເພິ່ນກ່ອນ. ເພາະວ່າເພິ່ນອົບປີ້ງໄກ່ ປີ້ງອັນນັ້ນ ປີ້ງໝູ ເພິ່ນຈະກ້ອຍໝູ. ພໍ່ເຖົ້າຫາງມັນເອົາໄວ້ຂ້ອຍເດີ ໃບເອືອບໃສ່ອັນນັ້ນນີ້ແຊບເດີ. ລົກເບິດວະຫະ? ໂອ້ຍ ໄປລົກເບິດເຮັດຫຍັງ ມັນກິນສະໜານະ. ຖົ່ວອອກຫຼາຍໆ ບໍ່ແມ່ນຫວາ? ມື້ນີ້ບໍ່ໄດ້ກິນຫຍັງຫຼູຫຼາ ເພາະແລ້ວພີ່ນ້ອງ ກິນຂົ້ວເລັກໆນ້ອຍໆກັບເຂົ້າເຈົ້າ. ຂົ້ວແບບນີ້ກໍແຊບພີ່ນ້ອງ. ເຮົາໄດ້ກິນຢາຄືນີ້ບໍ່ໄດ້ໄອເນາະ. ບໍ່ຄັນຄໍອີກ. ວ່າຊິກິນອີກເມນູ. ເອົາກວດມັນໄວ້ເດີ. ເທົ່າໃດເຮົາຊື້ວະ? 8 ດອນເນາະ. ຊື້ຢາດີໄອມາກິນ ໄອມາຫຼາຍ ຊື້ຢູ່ຄູກະໂມ ກິນເມັດດຽວເມັດຈັດ ເປັນໄອ. ມີແດດອອກມາເດ້ຕູ້. ແລ້ວມາເບິ່ງບຸກເດ້ ຕາ ເບິ່ງອັນນີ້ນະ ໄປເບິ່ງຄລິບໃຫ້ແດ່. 14 ອ່ະ ກິນເບິດຍັງບອກເດີ. ມື້ນີ້ເປັນຫຍັງກິນເຂົ້າຄົນດຽວ? ຕູ້ນັ້ນດອກກິນໄດ້ແຕ່ເຊົ້າ ຄັນວ່າເພິ່ນບໍ່ທັນຢາກ. ເລີຍບໍ່ໄດ້ກິນພ້ອມກັນ. ກະດອນຍັງງອນຢູ່ ມັນຢາກເອົາໄປເຮັດກິນນະ. ວັນນີ້ເປັນວັນພັກຜ່ອນ ບໍ່ໄດ້ພັກຜ່ອນຫຼາຍ. ໂອເຄພີ່ນ້ອງ ເອີຍ ເອົາຢາມາໃຫ້ແດ່ກິນ. ສະມາຍເພິ່ນບອກ ເພິ່ນວ່າ ມັນໄດ້ຕັ້ງຢູ່ ຊິບອກເພິ່ນວ່າຢານີ້ດີໄອ ກິນແລ້ວປິດໂຕກງານຄໍພີ່ນ້ອງ. ຢາດີໄອຂີ້ໄພບໍ່ຄຸ້ມບໍ່? ນີ້ໆ ໄປຊື້ມາກິນເດີພີ່ນ້ອງ. ນີ້ໃກ້ໆ ພີ່ເບິ່ງເດ້ ພໍ່ແມ່ ພີ່ນ້ອງ ດີໄອເດີ ຄັນຄໍ ດີໄອ ມີຂີ້ມູກຂີ້ດັງ. ໂອ້ ຂໍໂທດພີ່ນ້ອງ ຂໍໂທດ. ມາ ໄດ້ໆ ຈື່ໄປເດີພີ່ນ້ອງ ຄິດໄປເດີ. ຊື້ກໍບໍ່ແພງ ແລ້ວກໍບໍ່ຖືກດອກ ຢູ່ບ້ານນີ້ບໍ່ມີຂາຍ. ອັນນີ້ມີຢູ່ໂກໂກໂມ ຊື້ຢູ່ໂກໂກໂມ. ຂະໜ້ອຍກິນເມັດທີສອງນີ້ ບໍ່ຄັນຄໍ ບໍ່ຄັນຫຍັງ ກິນເມັດໜຶ່ງຄືນ ເມັດຈ້ອຍ 12 ຊົ່ວໂມງ. ຈ້ອຍເນາະ ຂໍທົດສອບເນາະ. 12 ຊົ່ວໂມງກິນນະ ນອນຫຼັບປຸ້ຍເລີຍ. ມາຕຸມາ ກິນແລ້ວນອນຫຼັບປຸ້ຍເລີຍ ນອນຫຼັບດີຄືຫຍັງ. ແຕ່ເມົາບໍ່ ກໍບໍ່ໄດ້ເມົາ ແຕ່ວ່າດີໄອນີ້ດີແທ້. ຄັນວ່າຄິດເຊື່ອວ່າດີ ລອງໄປຊື້ມາກິນເດີ ຜູ້ໃດໄອນະ ໄອແຮງໆ ໄອຄັນໆ ນັ້ນນະ ໄອແລ້ວໄອອີກຫັ້ນນະ ຊື້ມາກິນພີ່ນ້ອງ. ໂອເຄພີ່ນ້ອງ ຢູ່ດີມີແຮງ ໂຊກໝານລ່ຳລວຍ.